ຫອຍໂຕຍາວເລີຍ. ຫອຍໝູປ່າດຸດຄືນນີ້ເລີຍ. ໂອ້ ແຮງຄັກເລີຍນີ້ ມັນກໍກິນເນາະ. ແຮງໄຂ່ເລີຍ. ສົມພໍດອກວ່າເປັນຫຍັງກະຮອກຄືບໍ່ເຂົ້າກົກໝາກຢາງວ່ານີ້ ໝາກມ່ວງນີ້ນະ. ງູທ້ອງໃຫຍ່ເລີຍ. ການຄືນນີ້ໜ້າຈະມີສິດຢູ່ເດ້. ບໍ່ຮູ້ວ່າຕອນແລງມັນຊິເຂົ້າຫຼືບໍ່. ອໍ ຫອມເລີຍ ສ່ຳກັບຫອຍງົວ. ໂອ້ ບໍ່ຮູ້ວ່າກາງຄືນເຫັນກັບເຂົ້າຄືກັນເດ້. ປ້າ ມັນກິນນະ. ມີຫອຍຟານນຳພີ່ນ້ອງເອີຍ ຫອຍຟານນຳ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າ. ຕອນນີ້ພໍດີ 5 ໂມງ ພາກັນໄປລັດເສົາກ່ອນ ໄປໝ່ອງເກົ່າພຸ້ນແຫຼະ. ປາດ ບັນຍາກາດດີຂະໜາດເລີຍພີ່ນ້ອງເອີຍ. ປ່າຕຸ່ມຕ່ຳ ຕຸ່ມຕ່ຳແຕ່ມື້ເຊົ້າ ເພາະອາກາດນິ່ງອີ່ຫຼີ. ສອງສາມມື້ກ່ອນນະລົມຕະຫຼອດນະ. ປີນີ້ນະຄືປີວ່າປີໜາວ ປີລົມ ລົມແຮງ ຕັ້ງແຕ່ເຂົາເຈົ້າເຮັດກັງຫັນ. ແຕ່ວ່າມື້ນີ້ກັບວານນີ້ຍັງໄຄແດ່ ຕອນຝົນບໍ່ຕົກ ແລ້ວກະນິ່ງຢູ່. ສຽງໄກ່ຂັນກະຫຼາຍຈຸດຫຼາຍບ່ອນ ແລ້ວກະມີພວກນົກອີກແຊວໆ. ເອົາ ໄປເບິ່ງນຳກັນພີ່ນ້ອງເອີຍ. ທັງໝ່ອງໄຂ່ເລີຍ. ຫວານ. ມັນກິນສາບເບິດຕົວນີ້ນະ ໜ້າຈະອອກໄປແລ້ວ. ຕອນແລງຈັ່ງຄ່ອຍມາດັກ. ຍັງດົກຢູ່. ໝາກມ່ວງນີ້ມັນຫອມ ຄ້າຍໆກັບໝ່ອງໄຂ່ເລີຍ ແຕ່ວ່າມັນອອກຂິວໜ້ອຍໜຶ່ງ. ຮອຍໂຕຍັງມີຢູ່. ນີ້ຄືຮອຍໝູປ່າດຸດມື້ຄືນນີ້ເລີຍ. ແມ່ນອີ່ຫຼີເດ້ ໝູປ່າດຸດມື້ຄືນນີ້. ໂອ້ ແຮງຄັກເລີຍນີ້ ມັນກໍກິນຢູ່. ແຮງໄຂ່ເລີຍ. ເບິດອີກ. ສົມພໍດອກ ໄດ້ຍິນສຽງກະຮອກແຊວໆຢູ່ທາງນີ້. ນີ້ໝູ ຂາໝູ. ເຊົ້ານີ້ໄດ້ໝູນະ ກິນໝາກມ່ວງຄືກັນ. ສົມພໍດອກວ່າເປັນຫຍັງກະຮອກຄືບໍ່ເຂົ້າກົກໝາກຢາງວານນີ້ ໝາກມ່ວງນີ້ນະ. ນີ້ກົກທີສາມນີ້ ເຕັມຢູ່ພີ້. ໝູປ່າກິນ ປ້າ ມັນດຸດນີ້. ກົກທີສາມ ກົກທີສອງແມ່ນພຸ້ນ ຢູ່ພຸ້ນ ແລ້ວເພິ່ນບໍ່ຍັງຢູ່ໃນກົກທີສີ່ນີ້ ມັນກິນແກ່ນນີ້. ເສຍດາຍມາຮອດສວຍໂພດ ບໍ່ມາກິນເຊົ້ານີ້ນະ. ຫຼາຍກົກອີ່ຫຼີ ນີ້ ໜຶ່ງ ສອງ ອັນນີ້ກໍສາມກົກເລີຍ ຕິດໆກັນເລີຍ ແຕ່ວ່າໝາກບໍ່ຫຼາຍ ໝາກຫຼາຍສຸດຄືກົກໜຶ່ງ. ປາດ ມ່ວງ ຕອນແລງຊິມາດັກໃໝ່ຢູ່ພີ້ນະ. ມື້ເຊົ້ານີ້ບໍ່ທັນແລ້ວ ກັບມື້ວານນີ້. ປາດ ນ້ຳເຢັນໃສອີ່ຫຼີ. ເຂົ້າກາງຫຼາຍເລີຍ. ຄິດວ່າທາງເໜືອພຸ້ນກໍຍັງມີກົກມ່ວງໄຂ່ ກົກມ່ວງ ກົກມ່ວງປ່າ ບໍ່ແມ່ນມ່ວງໄຂ່. ມັນຊິອອກຂິວໆໜ້ອຍໜຶ່ງ. ກໍເຫາະໝໍກໍຫຼາຍຄືກັນເດ້ ບໍ່ຮູ້ວ່າມັນເຂົ້າກົກໃດ. ບໍ່ໄດ້ເລາະເບິ່ງທາງເໜືອທາງພຸ້ນ. ເຫັນກະຮອກຕົວໜຶ່ງຂຶ້ນມານະ ຍິງບໍ່ທັນຊ້ຳ. ງູທ້ອງບັກໃຫຍ່ເລີຍ. ກ້ານຄືນນີ້ໜ້າຈະມີ 10 ຢູ່ເດ້. ບໍ່ຮູ້ວ່າຕອນແລງມັນຊິໄຂ່ຫຼືບໍ່. ອໍ ຫອມເລີຍ ສ່ຳກັບຮອຍງົວ. ກິນ ກິນໝວກ ມ່ວງກົກນັ້ນ ແລ້ວມັນກໍມາຕໍ່ມ່ວງກົກນີ້. ຫອມບັກໃຫຍ່ ມື້ເຊົ້ານີ້ເລີຍ ບອກບໍ່ເດືອນໃຫ້ລາວຈັດການ ເບິ່ງລອງກິນມ່ວງ. ໂອ້ ທຸກຄົນ ເບິ່ງແນວກິນ ບັກເດື່ອກໍສຸກ. ສົ້ມກົກນີ້ນະ. ດົກແຮງອີ່ຫຼີ. ໂອ້ ຊິດັກກົກໃດກ່ອນ ກົກນີ້ກໍດົກຄືກັນ. ອັນນີ້ດົກສູງ ດັກງ່າຍ. ຮູ້ແຕ່ມື້ວານນີ້ ມາແຕ່ມື້ວານນີ້ ຊ່ຳຊິຍິງແລ້ວກໍຮອກ. ເບິ່ງກິນຢູ່ລຸ່ມນີ້ ກະແຕລະກິນ. ບໍ່ວ່າກາງຄືນເຫັນກໍເຂົ້າຄືກັນເດ້. ປ້າ ມັນກິນນີ້ນະ. ມີຮອຍຟານນຳພີ່ນ້ອງເອີຍ ຮອຍຟານນຳ. ມື້ເຊົ້ານີ້ ນີ້ຮອຍຟານນຳ. ພໍໝຸນເບິດຕົວນີ້ນະ. ໂອ້ ຟານກໍກິນພີ່ນ້ອງ ໝຸນເບິດເລີຍ. ຕໍ່ໄກ່ກໍບໍ່ເຂົ້າ ໂດດໄກ່ກໍບໍ່ເຂົ້າພີ່ນ້ອງເອີຍ. ບບໍ່ໄດ້ບໍລິການຄືນ. ຊຸມພໍດອກຕໍ່ບົວຂາວ ມີຕົວແມ່ນຳ. ບໍ່ໝານຄືເກົ່າພີ່ນ້ອງເອີຍ ບໍ່ໄດ້ຍິງຈັກບາດເລີຍ. ໂອ້ ຈັ່ງແມ່ນບໍ່ໝານເລີຍ ຫາກິນຮອບນີ້ນະ ສອງມື້ຍັງບໍ່ໄດ້ຫຍັງ. ກົກໝາກຢາງມີກະຮອກຕົວໜຶ່ງອີກນີ້ ເຫັນລິບໆ ລິບໆ ມັນຄ່ອຍໆແລ່ນໄປແລ່ນມາ ແທບບໍ່ຢາກເຫັນຊ້ຳ. ບົງໝາກຢາງສຸກເຕັມຢູ່ ຢາງກໍແຕ່ພີ້ພຸ້ນ ຮອດພຸ້ນ ແມ່ນເບິດ. ແລ້ວຂ້າມມາຝັ່ງນັ້ນນະ ແມ່ນໝົດເລີຍ. ໝາກໄມ້ຫຼາຍເລີຍຍາມນີ້ນະ ເລີຍຫາກິນຍາກ. ຫຼາຍກົກເຂົ້າ ມັນເຂົ້າກໍປະມານໂຕໜຶ່ງສອງໂຕ ຫາຍິງຍາກ. ໂອ້ ຢາກເຂົ້າແລ້ວບັດນີ້ ບໍ່ໄດ້ຍິງຈັກບາດເລີຍສອງມື້ນີ້. ຫາຍິງນົກກໍບໍ່ໄດ້. ໝາກເດື່ອສຸກສອງຕົ້ນ ເກືອບບໍ່ມີຫຍັງກິນເລີຍ ເພາະມັນໝາກໄມ້ມັນຫຼາຍໂພດ. ໝາກມ່ວງກໍສີ່ຫ້າກົກ ບໍ່ໄດ້ລົງທາງໃຕ້ ບາງທີກໍມີໝາກມ່ວງສຸກຄືກັນ ຄືວ່າມີກົກມ່ວງຢູ່ທາງໃຕ້ຢູ່. ຄັນມານອນແຖວນີ້ກໍຄັກຄືກັນ ນອນແຖວຫ້ວຍນີ້ ຈຶ່ງບໍ່ຍ່າງໄປໄກ ແຕ່ວ່າບ່າວເດືອນເພິ່ນໃສ່ມອງໄວ້ ຢ້ານເຂົາລັກມອງ ກໍເລີຍຟ້າວ. ພໍ້ໄກ່ປ່າໄກ່ແມ່ສອງໂຕ ຍິງບໍ່ທັນ ລ້ຽງລູກນ້ອຍ ເຫັນມັນບິນອອກ ແລ້ວກະລູກມັນຮ້ອງ ມັນກະແລ່ນກ່ຽວມາ ຍິງບໍ່ທັນ ຈໍໆໂລດ. ຍາມບໍ່ໝານແບບນີ້ແຫຼະ. ໂອ້ ໂອ້ ບ່າວເດືອນແລ່ປາໄວ້ ເຮັດປາແຫ້ງໄວ້ ບໍ່ຖືກ ບໍ່ຖືກ. ຖືກບໍ່ຫຼາຍ ຖືກບໍ່ຫຼາຍ. ໂອ້ ບໍ່ໝານພີ່ນ້ອງເອີຍ. ເປັນນ້ຳ ນ້ຳບໍ່ຖືກໃສ່ມອງ ນ້ຳລົງຫຼາຍ ລົງຕະຫຼອດເລີຍ. ໄຂ່ປານີ້ ບໍ່ໄດ້ເຮັດແຫ້ງໄວ້. ສະບາຍດີ ສະບາຍດີ. ໄດ້ເທົ່ານີ້ບໍ່? ໄດ້ປີ້ງແດ່ ແລ້ວກໍເຮັດໄວ້ນີ້. ປີ້ງປາຫຍັງ? ຈັກປາຫຍັງ ປາສະກາງ ແລ້ວກໍສີ່ໂຕນີ້ປີ້ງ. ບໍ່ຖືກ ມອງນີ້ຄອງຕະເພີດຕະເພີເລີຍ ນ້ຳລົງ ນ້ຳລົງຫຼາຍ ນ້ຳລົງໄວອີ່ຫຼີໃດ໋ ນ້ຳລົງເປັນສອກ ມັນເປັນນ້ຳ ນ້ຳນັ້ນແຫຼະ ບໍ່ຖືກ. ໃສ່ເບັດກໍບໍ່ຖືກ ຄັນວ່ານ້ຳລົງ ປາມັນມາເຂົ້າຝັ່ງ. ເບິ່ງມື້ວານນີ້ນະ ບ່ອນບໍ່ເຮງໄວ້ສະບູນີ້ ນ້ຳມາຮອດພີ້ແລ້ວວານນີ້ນະ ແລ້ວລົງພຸ້ນ ຮອດພຸ້ນ ເປັນສອກສອງສອກພຸ້ນແຫຼະ. ມອງເຮົາໃສ່ກໍບໍ່ຄ່ອຍຖືກປານໃດ. ຕອນນີ້ດັງໄຟໜຶ້ງເຂົ້າ ເພາະວ່າກະໄຟມີແຕ່ບໍ່ຮຽງເອົາມາ ບໍ່ເດືອມບໍ່ໄດ້ເອົາມາເລີຍ ບໍ່ໄດ້ດັງໄຟ. ມື້ວານນີ້ດັງປະ ມື້ນີ້ບໍ່ໄດ້ດັງ. ໂອ້ ປານາງເດ້ພີ່ນ້ອງເອີຍ ປານາງ ປາເສື່ອມ ປານາງໂຕໜຶ່ງ ປາເສື່ອມໂຕໜຶ່ງ. ປາດ ນີ້ປາສະກາງ ເພິ່ນປີ້ງສີ່ໂຕ ໄຂ່ເຕັມທ້ອງ. ປາເຫັດແຫ້ງ ໜຶ່ງ ສອງ ສາມ ປະມານ 10 ກວ່າໂຕແຫຼະ ເຫັດແຫ້ງນະ ບໍ່ຄ່ອຍໄດ້ຫຼາຍປານໃດ. ແດດແຮງ ຈົນວ່າກະແຫ້ງຄັກເລີຍ ຕາກແດດດຽວ ມາຮອດບ້ານແກງກະໄດ້ ປີ້ງກະໄດ້ ເຮັດກັບແກ້ມຫຍັງກະໄດ້ເບິດນະ ບໍ່ຄ່ອຍຖືກ. ສ່ວນປາປີ້ງແມ່ນສອງໂຕ ປາສະກາງ ເຊາະເກັດ ແລ້ວກະຫັ່ນໆໆເປັນຊິ້ນ ຫັ່ນ ບໍ່ໄດ້ເປັນຊິ້ນ ຫັ່ນໆໆ ແລ້ວກະເອືອບດ້ວຍເກືອກັບຜົງຊູລົດ. ອັນນີ້ໄຂ່ໄດ໋ພີ່ນ້ອງເອີຍນີ້ ປອດ ໄຂ່ເຕັມທ້ອງ ໄຂ່ກໍຄືໄຂ່ປາເສື່ອມ ແລ້ວກໍມີປານາງ. ປາເສື່ອມກັບປານາງນີ້ຄ້າຍໆກັນ ແຕ່ວ່າຊິຍາວໜ້ອຍໜຶ່ງ ແລ້ວກໍອອກສີຂາວກັບສີດຳ. ປາເສື່ອມມັນອອກສີດຳ ປານາງມັນຊິອອກສີຂາວ ແລ້ວກໍຍາວ ແຕ່ເບິ່ງລັກສະນະຄ້າຍໆກັນເລີຍໄດ໋ ບາງຄົນເຂົາສັງເກດບໍ່ອອກຊ້ຳ. ປາເສື່ອມນີ້ຢາກວ່າໃຫຍ່ສຸດແຫຼະ ຄວາມມັນຄວາມແຊບມັນຄືກັນເລີຍ. ເປັນປາເນື້ອອ່ອນທີ່ແຊບ. ມາເດີພີ່ນ້ອງ ມາເດີ ມາເດີ ກິນປີ້ງປານຳກັນ ປາເສື່ອມ ປານາງ ແຊບໆ ແຊບ ແລ້ວກໍປາສະກາງ. ໂອ້ຍ ຈັດໜັກຈັດເຕັມເລີຍມື້ເຊົ້ານີ້ ປາຕິດຕີນ ໄດ້ບໍ່ໄດ້ຊັ້ນທັງໝົດເນາະ. ບໍ່ໄດ້ເລີຍ ບໍ່ໝານ. ກິນເຂົ້າພີ່ນ້ອງ ກິນເຂົ້າ. ເບິ່ງ ໃຫ້ເຈົ້າຖິ່ນກ່ອນ ຂໍແນະນຳເດີເຈົ້າຖິ່ນ. ໃຫ້ເພິ່ນກິນປາແຊບໆໂລດ. ໂອ້ຍ ຈ້ຳແຈ່ວຄັກໆ. ເອົາຜັກເອົາຫຍ້າໃຫ້ອີກ. ໂອ້ຍ ໃຫ້ເຈົ້າຖິ່ນແລ້ວກໍມາ ບາດນີ້ເລີ່ມ. ພີ່ນ້ອງເອີຍ ແຊບໆໂລດ. ວິວບັນຍາກາດຫຼັກລ້ານເລີຍ. ມີໝາກແຂ້ງນຳ. ມັນມີສອງໂຕໃກ້ໆກັນ ຫຼາຍໄກ່. ກິນປາແລ້ວມັນຈັ່ງບໍ່ເບື່ອ. ປາຄືກັນກັບໜໍ່ໄມ້ເນາະ. ໂອ້ ໜໍ່ໄມ້ແລ້ວຂ້ອຍ ໜໍ່ໄມ້ກິນຍາມໃດ ຂ້ອຍບໍ່ຖືກກັບໜໍ່ໄມ້ ກິນແລ້ວແຫຼະ ມັນຄືກະເພາະຂຶ້ນນີ້ແຫຼະ. ປາແກ່ມັນໂລ 3000 ນະ ໂຕນີ້ຈະຫຼາຍບິນຕິ ມັນຊິລາວກິໂລມັນເລີຍ ມັນ ໝາກແຂ້ງນີ້ໃຊ້ກັບລາບໝາກຈອງ ປົ່ນປາແຊບ ດິບກໍໄດ້ ລວກກໍດີ. ໝາກແຂ້ງ ຫຼືວ່າພີ່ນ້ອງຝັ່ງໄທເອີ້ນວ່າໝາກພວງ ໝາກພວງ ຫຼືໝາກພວງບໍ່ ຮູ້ບໍ່ຄັກປານໃດນະ. ຈຸດເຮົາຢູ່ກັນມາໄລຍະໝາກມ່ວງໄຂ່ນະ ທຳທີ່ເອົາກໍ ອອກບາງ ມ່ວງໄຂ່ເບິດ ຍັງແຕ່ມ່ວງ ມ່ວງຫຍັງ. ອອກຫຼາຍຢູ່ ແຕ່ຫຼາຍຕົ້ນ. ໂອ້ ແຊບອີ່ຫຼີປານາງ. ໄດ້ຄ່ານ້ຳມັນລົດນີ້ ຢາກໄປຫາບ່າວດອນ ໄປສອງຄົນເຮົາ. ອາເຕີຍັງຢາກໄປເດ້. ຟັງເບິ່ງກ່ອນ. ໄປຍາມຝົນນີ້ໄດ້ກິນໝູຂ້າງບົນ ໝາກບົກ. ທາງພຸ້ນຟານບໍ່ຫຼາຍ ໝູຫຼາຍ. ອໍ ຄວາຍມາແຕ່ໃສວະ ເປັນກຳລັງເລີຍພຸ້ນ. ພໍໃສ່ເບັດໃສ່ມອງນີ້ຮຽບຮ້ອຍແລ້ວນະ. ມານເນາະ. 10 ກວ່າໂຕພຸ້ນນະ. ຕັດພາບມາຕອນ 12 ໂມງປາຍ ພີ່ນ້ອງເອີຍ ນອນເມື່ອຍນອນ ໂອ້ຍ ຫຼັບຄັກອີ່ຫຼີ. ພໍຕອນເຊົ້າໄປແຕ່ເຊົ້າ ຕອນກາງຄືນກໍນອນຈົນເດິກ ກໍເລີຍຫິວນອນແດ່ ຫິວນອນມາຫຼາຍແລ້ວໃດ໋. ຕັ້ງແຕ່ກະກຽມງານນ້ອງດານີ້ ແບບນອນບໍ່ເຕັມອີ່ມແຕ່ລະຄືນ ຢູ່ໃສຄືກັນ ກໍເລີຍເຮົາກໍໜ້າແບບມັນບົກລົງຫັ້ນນະ. ທີ່ຈິງກໍນ້ຳໜັກສ່ຳເກົ່າຫັ້ນແຫຼະ 60 61 62 ກິໂລສ່ຳເກົ່າ ແຕ່ວ່າໜ້ານີ້ ແກ້ມເຮົານີ້ມັນບົກລົງ ບາງຄົນວ່າຄືເສບຢາ. ເອົ້າ ພີ່ນ້ອງເອີຍ ແຕ່ວ່າພັກຜ່ອນກໍອີ່ມຮຽບຮ້ອຍຕັ້ງແຕ່ 10 ໂມງພຸ້ນແຫຼະ ຈົນມາຮອດ 12 ໂມງ ກໍຖືວ່າອີ່ມແລ້ວ. ແຕ່ຕອນນີ້ກໍຝົນຕົກມາເດ້ນີ້ ມາອີກແລ້ວ. ວານນີ້ກໍຝົນຕົກມາ ມື້ນີ້ກໍຝົນຕົກມາອີກແລ້ວນີ້. ຈັກຊິໄປລັດແລງຈັ່ງໃດບາດນີ້ ຄວາມຄິດຊ່ວຍ ແລ້ວກໍບໍ່ໝານ ບວກກັບອາກາດບໍ່ເປັນໃຈແດ່ ແຕ່ກໍຢ່າມັນດອກ ມື້ແລງນີ້ຖ້າລຸ້ນພີ່ນ້ອງເອີຍ ວ່າຊິໝານຫຼືບໍ່ໝານ. ເອົາ ສຳລັບ EP ນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກໍຂອບໃຈພໍ່ແມ່ພີ່ນ້ອງຄືເກົ່າ ທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ສຳລັບ EP ນີ້ໄປກ່ອນເດີພີ່ນ້ອງເດີ ຂອບໃຈ ບາຍ.